ນີ້ເປັນເຮືອນຊານຂອງເຂົາເຈົ້ານີ້. ເຮັດໄດ້ຊ່າງນີ້ພໍ່? ເຮັດເຮືອນໄກ່. ໂອ້ ເຮືອນໄກ່ເນາະ. ແຕ່ລະຄືນນີ້ມີບໍ່ຜູ້ບ່າວມາຈີບເຈົ້າ? ບໍ່ມີ. ສ່ວນຫຼາຍແຊັດເອົາເນາະ. ຕອນນີ້ຄັນມີຜູ້ບ່າວມາມັກເຈົ້ານີ້ ພ້ອມຊິສ້າງຄອບຄົວບໍ່? ພ້ອມ. ພ້ອມ. ບໍ່ຢາກທ້າວຂ້າງບ້ານເນາະ. 30 ລ້ານຄືເກົ່າ ບໍ່ຫຼຸດ. ນີ້ ສະບາຍດີທຸກຄົນ ສະບາຍດີຍາມແລງເດີທຸກຄົນເດີ. ຕອນນີ້ກະຂ້ອຍເອງກະຢູ່ທີ່ໝູ່ບ້ານຊາວເຟີ ເອີ້ນວ່າຊາວໂທທຸກຄົນ ແລ້ວກະຊາວຈັງ ຫຼາຍໆຄົນ ຊາວເວກທຸກຄົນເດີ. ຕອນນີ້ກະຊິໄດ້ເລາະບັນຍາກາດຕອນແລງໆທຸກຄົນເດີ ກະຊິໄດ້ພໍ້ນ້ອງໆຫຼືບໍ່ ກະຊິໄດ້ທ່ຽວຊົມບັນຍາກາດຕອນແລງໆທຸກຄົນເດີ. ເອົາ ຈັ່ງໃດກະຝາກໄປຕິດຕາມ ແລະ ຮັບຊົມນຳກັນທຸກຄົນເດີ. ບັນຍາກາດຕອນແລງໆທຸກຄົນເດີ. ຂ້ອຍເອງກະຊິໄດ້ເລາະບັນຍາກາດຕອນແລງໆກ່ອນທຸກຄົນເດີ. ໂອ້ ຫຼັງຄານີ້ທຸກຄົນເດີ ເບິ່ງຫຼັງຄານີ້ຄືວ່າໃຫຍ່ຄັກທຸກຄົນເດີ. ແຕ່ວ່າໜ້າຈະບໍ່ມີຄົນຢູ່ນະ ເບິ່ງ ໃນເຮືອນຊານກະ ມັນກະຊິຮົກຫຼາຍເດ້ທຸກຄົນເດີ. ໃນຕາລາງເຮືອນກະໜ້າຈະບໍ່ມີຄົນຢູ່ລະ ເຫັນບໍ່? ຄືວ່າຮົກເຮືອແທ້. ເອົາ ທຸກຄົນເດີ ເລາະບັນຍາກາດຕອນແລງໆ. ໂອ້ ເຂົາເຈົ້າເປີດສຽງເພງໄດ້ທຸກຄົນເດີ. ເຂົາເຈົ້າເຮັດອີ່ຫຍັງກະບໍ່ຮູ້ລະ ໜ້າຈະກິນເຫຼົ້າກິນເບຍ ຄືວ່າແຊວໆທຸກຄົນເດີ. ນີ້ ອັນນີ້ເປັນເຮືອນຊານຂອງສາວຈັງເດີທຸກຄົນເດີ. ສະບາຍດີ. ເປັນອະໄລ ຕົກໃຈບໍ່? ຕົກໃຈສາວຈັງ. ຊິໄປອາບນ້ຳ ໄປອາບນ້ຳຢູ່ໃສ? ນ້ຳສ້າງ. ນ້ຳສ້າງ. ບໍ່ໄດ້ອາບນ້ຳເຊບໍ່? ບໍ່. ຄິດວ່າຊິໄປອາບນ້ຳເຊ ຂ້ອຍຊິໄປອາບນ້ຳ. ໄປກັບໃຜ? ຜູ້ດຽວ. ບໍ່ໄດ້ຢ້ານບໍ່? ຜູ້ບ່າວຫຼາຍທັງນັ້ນເດ້. ເອົາ ທຸກຄົນເອີຍ ຫຼັງຈາກນ້ອງໄປຕັກນ້ຳແລ້ວ ນ້ອງກໍຊິໄດ້ໄປອາບນ້ຳແລ້ວທຸກຄົນເອີຍ. ເອົາ ສາວຈັງເອີຍ ແຕ່ງໂຕຊະເຈົ້ານະ. ນີ້ທຸກຄົນ ເບິ່ງເຂົາເຈົ້າຈະ ຫີນກໍເປັນຫີນທີ່ເຂົາເຈົ້າຈະພົນພ້າພົນມີດໄດ໋. ຄືສະໄໝແຕ່ກີ້ນະ ຂາດບໍ່ໄດ້ກໍຄືຫີນທາງໄຮ່ທຸກຄົນເດີ. ນີ້ພໍ່ສາວໂທເດີທຸກຄົນເດີ. ເຮັດໄດ້ຊ່າງນີ້ພໍ່? ເຮັດເຮືອນໄກ່. ໂອ້ ເຮືອນໄກ່ເນາະ. ໄກ່ຫຼາຍແລ້ວ ຄືວ່າເຮັດເຮືອນ. ໃນບ້ານເຈົ້ານີ້ບໍ່ຖືກບໍ່ພະຍາດວະ? ບ້ານຂ້ອຍນະບໍ່ມີເລີຍ. ໝູກໍຖືກ ໄດ້. ມາສະໜວນ ຖອຍເຍະເຈີ ຕໍ່ວິດຕະເລງຫັ້ນ ວິດຕະເລງອາລີຫັ້ນລະວັງ. ໂອ້ ອາລີໄກ. ນີ້ຈະເຮັດຄອກໄກ່ເດີທຸກຄົນ. ອັນນີ້ເປັນໄມ້ຢາງໂບງທີ່ເຂົາເຈົ້າຖາກໆ ແລ້ວກະເອົາມາເຮັດຟືນຕໍ່. ສາວໂທໄປໃສ? ສາວໂທ ໄປສັກໄຮ່ ສັກໄຮ່ເນາະ. ໂອ້ ໄປສັກໄຮ່ຊ່ອຍອັນນ່າ ກໍຄືແບບນ້ອງເຂີຍເພິ່ນນະ. ທຸກຄົນເລີຍ ເຂົາເຈົ້າເປີດສຽງເພງດັງ. ຊ່ອຍເອື້ອຍເນາະ ຍັງບໍ່ທັນໄດ້ແລ້ວເນາະ. ຊ່ວງນີ້ຝົນກໍບໍ່ຄ່ອຍໄດ້ຕົກແລ້ວທຸກຄົນເລີຍ ຝົນກໍໄດ້ ສັກໄຮ່ກໍຍາກລຳບາກ. ສ່ວນຫຼາຍເຂົາເຈົ້າຈະເອົາສຽມສັບເອົາ. ຕອນແລງໆ ທຸກຄົນເບິ່ງເຮືອນຊານບ້ານຊ່ອງໃນໝູ່ບ້ານ ກະຊິປະມານສ່ຳນີ້ແຫຼະທຸກຄົນເດີ. ເຫັນບໍ່? ນີ້ທຸກຄົນ ນີ້ເປັນເຮືອນຊານຂອງເຂົາເຈົ້ານີ້. ເຈົ້າກໍບໍ່ຢູ່ເກັນລະ ບໍ່ ກ່ອນເຮີມບໍ່? ອ້າວ ທຸກຄົນ ອັນນີ້ເປັນໝູ່ບ້ານແກ້ງອາລ່ອງເດີທຸກຄົນ. ນີ້ສ່ວນຫຼາຍເຂົາເຈົ້າຈະເອົາຟືນມາກອງໃນຕາລ່າງ ສະບາຍເວລາໃນການດັງໄຟຕອນຍາມໜາວໆນະ. ເດີຈູກະ ເພິ່ນຕອບມ່ວງ. ເພິ່ນກະມາແຕ່ສວນ ມາຈອບສວນ ແລ້ວກະຄິດວ່າໄປໃສ່ມອງ ບໍ່ໄດ້ໃສ່ມອງຊະ. ອັນນີ້ເປັນເຮືອນຊານຂອງຊາວເຟີ ໄປຫາຊາວເຟີກ່ອນ. ທາງຫຼັງນີ້ກໍຈະເປັນເຮືອນຊານຂອງອັນນ່າ ບ່າວດົງ ທີ່ວ່າເພິ່ນກໍໄປເຮັດງານລະ. ໂອ້ ຫາກະເຮັດໃໝ່ແຕ່ສັງກະສີ ຫາກະໃສ່ໃໝ່ນີ້. ເຟີ ເປີດເຈີ ຄິດວ່າເປີດບໍ່ໄດ້ເຈີ. ອ້າວ ມື້ນີ້ກະໄປຢ້ຽມຢາມສາວເຟີເດີທຸກຄົນເດີ. ດົນແລ້ວບໍ່ໄດ້ໄປຢ້ຽມຢາມເນາະ. ຢູ່ກັບໃຜຢູ່ເຮືອນນະ? ຮະ? ໄກ່ແມ່. ອີສັງອັນນີ້ ປູອີສັງນີ້? ຮະ? ຢາບໍ່? ຢາດີຫຍັງກ່ອນນີ້ນະ? ຢາດີຖືກອັນນ່າ ໄຟໄໝ້ບໍ່? ແມ່ນບໍ່? ສະພາບ. ຕົ້ມຫຍັງອ່ອນລະ? ໄປໃສມື້ນີ້ ສາວເຟີ? ໄປໄຮ່. ໂອ້ ສະພາບປ່ຽນແປງເລີຍເນາະ. ຍັງບໍ່ທັນໄດ້ອາບນ້ຳບໍ່? ໂອ້ ທຸກຄົນເອີຍ ມາແຕ່ໄຮ່ ມາແຕ່ສັກໄຮ່ເນາະ ຊ່ວງນີ້ນະ. ຍັງບໍ່ແລ້ວບໍ່? ແລ້ວ ແລ້ວ ແລ້ວມື້ນີ້ເນາະ. ໝູ່ບ້ານເຈົ້ານີ້ສ່ວນຫຼາຍກໍເອົາແຮ່ກັນເນາະ ປະມານ ແຕ່ຫຼັງຄາເຂົາເອົານະ ຫຼາຍບໍ່? ຈັກຄົນ? ປະມານ 40. ເປົາ 40 ຄົນ. ບາງຄົນກໍ 60 ບາງຄົນກໍ 60 ພຸ້ນ. ເປັນລຶກອີ່ຫຼີທຸກຄົນເອີຍ. ໝູ່ບ້ານເຈົ້າຍັງສາມັກຄີເນາະ ໃນການເຮັດວຽກທຸກຄົນເອີຍ. ແຕ່ລະປີນີ້ແບບນີ້ຕະຫຼອດບໍ່? ເຂົາເຈົ້າເອົາແຮງກ່ອນ. ກໍຄືສົມມຸດວ່າເຮົາບໍ່ໄດ້ສົ່ງໝູ່ ໄດ້ເຮັດແນວໃດ? ເຮັດບໍ່ໄຫວ. ຮະ? ເຮັດບໍ່ໄຫວ. ເອົາ ສົມມຸດວ່າເຮົາເອົາແຮງນຳເຂົາ ແລ້ວກະເຮົາສົ່ງບໍ່ທັນ ເຮັດແນວໃດ? ປີໜ້າອີກ ສົ່ງປີໜ້າອີກເນາະ. 60 ຄົນ ເຈົ້າຄິດດີໆໄດ໋. ໃນເຮືອນເຈົ້ານີ້ຊິໄຫວບໍ່ ສົ່ງຄືນແຮງເຂົາ ສົ່ງປີໜ້າອີກເນາະ. ໂອ້ ທຸກຄົນ ກໍຄືໝູ່ບ້ານສາວເຟີນີ້ຍັງສາມັກຄີດີເນາະ. ໄຮ່ໜຶ່ງນີ້ມື້ໜຶ່ງແລ້ວ. ປາ ໄຮ່ຜູ້ໃດຈະອອກມື້ນີ້ນະ? ຫຶ? ບໍ່ໄດ້ໄປເອົາ. ບໍ່ໄດ້ໄປເອົາ. ໄຮ່ໃຜ? ໄຮ່ເຈົ້າ. ອໍ ຈັກຄົນ? ສາວ. ມື້ນີ້ນະ ມື້ນີ້ເທົ່າໃດມື້ນີ້? 30. ສົມມຸດວ່າເຂົາອອກໄຮ່ເຈົ້ານີ້ ມາຫຍັງເຈົ້າຕ້ອນຮັບເຂົານະ? ຊີ້ນງົວ. ເອົາຊີ້ນງົວຕ້ອນຮັບເຂົາເຈົ້າເນາະ. ເພື່ອຊິແລ້ວກໍບໍ່ແມ່ນລະງ່າຍ ຖ້າເຮັດຜູ້ດຽວເນາະ. ແຕ່ເກົ່ານະເຮັດຜູ້ດຽວແຫຼະ ແຕ່ເກົ່ານະ ຄືໝູ່ບ້ານຂ້ອຍນະ ເຂົາເຈົ້າເຮັດຜູ້ດຽວໄດ໋ ສາວເຟີ. ໄຮ່ໃຜໄຮ່ມັນໄດ໋ ເຂົາເຮັດນະ ເພື່ອຊິແລ້ວເນາະ. ອັນນີ້ມື້ໜຶ່ງແລ້ວເລີຍ. ມີແຕ່ເຮົາກະເສຍແຕ່ຄ່າກິນເນາະ. ຄົນ 10 ໂມງກໍເບິດ. ອໍ 10 ໂມງເບິດເລີຍ. ສະບາຍແລ້ວ. ເສຍຫຍ້າຄືກັນບໍ່? ບໍ່ ມີແຕ່ສັກໄຮ່ນີ້. ຄັນເສຍນະ ເສຍໃຜເສຍມັນ. ກໍຄືເປັນໝູ່ບ້ານທີ່ວ່າສາມັກຄີອັນໜຶ່ງທຸກຄົນເອີຍ. ເວລາສັກໄຮ່ນີ້ ຢາກເຫັນເດ້ເນາະ. ແມ່ນຫຍັງອີ່ແມ່? ຢາກເຫັນອັນນ່າ ເຂົາເຈົ້າສັກໄຮ່ເດ້ທຸກຄົນເອີຍ. ກໍຄືແບບຫຼາຍໆຄົນສັບລາບເນາະ ເຕັມເລີຍໄຮ່ເນາະ. ຄືຊິແມ່ນແບບເປັນແຖວມ່ວນແຫຼະ. ແລ້ວເນາະ ໄຮ່ເຈົ້າເນາະແມ່ເນາະ. ນະ ແລ້ວລະລູກເອີຍ. ເປັນຈັ່ງໃດ? ຍັງສັກເລີຍ. ຍັງສັກນີ້. ສາວເຟີວ່າແລ້ວແລ້ວ. ຝົນບໍ່ຕົກເນາະ ແລ້ວກໍຄືເກົ່າທຸກຄົນເລີຍ. ມີແຕ່ແດດກັບແດດເນາະ ບໍ່ມີຝົນຈັກເທື່ອ. ແລ້ວໆ ໄປນີ້ເຮົາເນາະ ຊາວບ້ານເຮົາກໍອຶດເຂົ້າອຶດນ້ຳແລ້ວທຸກຄົນເລີຍ. ບໍ່ມີນ້ຳຝົນກໍຄືວ່າລະ ເຮັດໄຮ່ເຮັດນາກໍ ມັນກໍຍາກຢ່າງໜຶ່ງເລີຍ. ນາກໍບໍ່ມີນ້ຳກໍແລ້ວເນາະ. ເອົາ ທຸກຄົນເລີຍ ດຽວນີ້ນະ ກິນເຂົ້າກັບຫຍັງກິນນີ້? ຮະ? ໝາກເຂືອ. ອໍ ມາແຕ່ໄຮ່ຊ້ຳ ບໍ່ມີອາຫານກິນ. ຊີ້ນລະເບິດແລ້ວບໍ່? ໝົດແລ້ວ. ເອົາ ຖ້າຜູ້ໃດໃຈດີກໍຊື້ຂອງກິນໃຫ້ນ້ອງແດ່ທຸກຄົນ ໃຫ້ນ້ອງບຳລຸງແດ່. ປ່ຽນແປງແລ້ວເນາະ ຫຼັງຈາກຕາກແດດຫຼາຍມື້ ໜ້າກໍດຳໆແລ້ວເດ້ທຸກຄົນ ໜ້າສົດເລີຍຕອນນີ້ໄດ໋. ບໍ່ແມ່ນແບບໜ້າແຕ່ງໄດ໋ທຸກຄົນ. ນ້ຳກໍຍັງບໍ່ທັນໄດ້ອາບ. ຈັກໂມງເຈົ້າຊິໄປອາບນ້ຳ? ວ່າ ຈັກໜ້ອຍໄປອາບ. ອາບຢູ່ໃສ? ນ້ຳເຊ. ນ້ຳເຊ. ສາວເຊີຄືບໍ່ເຫັນ? ໄປຢູ່ ບ້ານຫຍັງ? ໂອ້ ແມ່ນເອົາຜົວບໍ່? ບໍ່. ໄປຊ່ອຍເອື້ອຍເພິ່ນ. ອໍ ສັງໄຮ່ ຫຼືວ່າປູກມັນ? ສັງໄຮ່. ທຸກຄົນເອີຍ ກໍຄືສາວເຊີເປັນໝູ່ຂອງສາວເພີໄດ໋. ປົກກະຕິຈະໄປນຳກັນໄປອາບນ້ຳເນາະ ແຕ່ວ່າຕອນນີ້ກໍບໍ່ໄດ້ໄປແລ້ວເດ້ທຸກຄົນເອີຍ. ສາວເພີ ສາວເຊີກໍເພິ່ນກໍໄປຊ່ອຍເອື້ອຍຢູ່ພຸ້ນ. ມື້ນີ້ກໍມາພໍ້ນ້ອງຄືເກົ່າທຸກຄົນເອີຍ. ນອນກັບໃຜດຽວນີ້ເຈົ້າ? ນອນຜູ້ດຽວ. ອໍ ບໍ່ຢ້ານບໍ່ນອນຜູ້ດຽວ? ສົມມຸດ ຢ້ານຫຍັງ? ອໍ ນອນເຮືອນເຈົ້າເອງ. ຢ້ານວ່າຢ້ານຝັນເຫັນຜູ້ບ່າວ ແລ້ວຜູ້ບ່າວຈັບຄໍນີ້ແລ້ວເດ້. ມີຜູ້ບ່າວຄືເກົ່າບໍ່ຕອນນີ້ນະ? ຍັງບໍ່ມີຄືເກົ່າ. ປານໃດເຈົ້າຊິເອົາຜົວເນາະ? ຮະ? ບໍ່ມີໃຜມັກ. ບໍ່ມີໃຜມັກ. ປາຕິໂທ ແຕ່ລະຄືນນີ້ມີບໍ່ຜູ້ບ່າວມາຈີບເຈົ້າ? ບໍ່ມີ. ສ່ວນຫຼາຍແຊັດເອົາເນາະ. ແຊັດເອົານະ ຜູ້ບ່າວທາງໃດ? ຮະ? ບໍ່ຮູ້. ອໍ ເຈົ້າບໍ່ເປັນໜັງສືນີ້ເນາະ. ເວລາແຊັດກໍແຊັດສຽງເອົາ. ມື້ຄືນນີ້ນະ ຫຼິ້ນໄດ້ບໍ່ໂທລະສັບເຈົ້າ? ເຟສບຸກເຈົ້ານະ ຫຼິ້ນໄດ້ບໍ່? ບໍ່ໄດ້. ຕອນນີ້ໄດ້ແລ້ວ. ອໍ ຈັກເປັນຫຍັງເນາະ. ຫຼາຍໆຄົນນັ້ນແຫຼະທີ່ວ່າມັນເປັນແບບນັ້ນໄດ໋. ຄິດວ່າຜູ້ດຽວຂ້ອຍເປັນ ແບບແຊັດກະບໍ່ໄດ້ເລີຍ ເມັສເຊັນເຈີເນາະ. ທຸກຄົນເອີຍ ມື້ຄືນນີ້ນະ ໃຜເຄີຍເປັນກະຊ່ອຍຄອມເມັນມາເດີທຸກຄົນເດີ. ເປັນເບິດ ອັນນະ ເມັສເຊັນເຈີນີ້ກໍຄືບໍ່ໄດ້ເນາະ. ເບິ່ງອີ່ຫຍັງກໍເບິ່ງບໍ່ໄດ້ ເບິ່ງສະຕໍຣີກໍເບິ່ງບໍ່ໄດ້. ນີ້ຄືກັນ ຂ້ອຍຄິດວ່າຜູ້ດຽວຂ້ອຍແຫຼະຊະ ຫຼາຍໆຄົນເລີຍ. ປະມານຢູ່ 20 ນາທີເນາະ 8 ໂມງໄດ໋ທຸກຄົນ 8 ໂມງ ປະມານ 8 ໂມງ 20 ຫຼື 8 ໂມງ 20 ປາຍນີ້ກໍມັນໄດ້ຄືນ. ປ້າ ຂ້ອຍຈົນຕົກໃຈ ຄິດວ່າມີຄົນມາແຮັກເຟສຫັ້ນນະ. ສຸດທ້າຍກໍມັນເປັນລະບົບເນາະ ລະບົບເຂົາເຈົ້າຂັດຂ້ອງ ຫຼືວ່າຄັນເຂົາຕັດສັນຍານແລ້ວເນາະ ບໍ່ມີອິນເຕີເນັດຊິຫຼິ້ນເລີຍ. ອ້າວ ທຸກຄົນເອີຍ ມື້ຄືນນີ້ ໂອ້ຍ ຂ້ອຍຈົນຕົກໃຈອີ່ຫຼີຊະເພື່ອຍ ເບິ່ງແນວຫຍັງ ເຟສກໍແຊັດບໍ່ໄດ້ ສະຕໍຣີກໍເບິ່ງບໍ່ໄດ້. ອ້າວ ວ່າເປັນຈັ່ງຊັ້ນດີຫວາ. ບັດໄປເບິ່ງຫຼາຍໆຄົນຄືກັນເບິດ. ໂອ້ ຄືວ່າແລ້ວ ພໍໄດ້ມີແຮງຢູ່ຄືກັນ ຜູ້ດຽວຂ້ອຍນີ້ແລ້ວແລ້ວ ຄືຊິແມ່ນເຂົາແຮັກເຟສແລ້ວ. ແຕ່ລະຄືນນະກໍນອນຜູ້ດຽວເນາະເຈົ້າເນາະ. ໂອ້ ໜ້າສົງສານຫຼາຍທຸກຄົນເດີ. ຈັກມື້ໃດເດສາວເພີຊິມີຂ່າວດີເນາະ ສາວເພີເນາະ. ແມ່ນມີຜູ້ບ່າວໃນໃຈແລ້ວບໍ່ຕອນນີ້ນະ? ບໍ່ມີເດ. ໂອ້ ຜູ້ບ່າວທາງໃດຄຳມາຫຼິ້ນນະ? ບໍ່ມີ. ອ້າວ ທຸກຄົນເອີຍ ສົມມຸດວ່າ FC ວ່າຊິມາຢ້ຽມຢາມເຈົ້າ ຢ້ຽມຢາມໄດ້ຄືເກົ່າ? ໄດ້ຄືເກົ່າ ໄດ້ຄືເກົ່າເນາະ. ເອົາ ຜູ້ໃດຢາກມາຢ້ຽມຢາມສາວເພີກໍມາຢ້ຽມຢາມໄດ້ທຸກຄົນເອີຍ. ມາຢ້ຽມຢາມໄປນີ້ ມີສະພານໃໝ່ເນາະ ປີໜ້າບໍ່ມີແລ້ວ. ຜູ້ໃດຢາກມາຢ້ຽມຢາມກໍມາຢ້ຽມຢາມໄປນີ້ເດີທຸກຄົນ. ປີໜ້າຈະບໍ່ມີແລ້ວອັນນະ ສະພານໃໝ່. ເດືອນຫຍັງນ້ຳເອົາໄປນະ? ນ້ຳເອົາໄປຂົວນະ ເດືອນຫຍັງ? ເດືອນ 6 ຫຼືວ່າເດືອນ 7? ເດືອນ 6 ເດືອນ 7. ປີກາຍນີ້ເດືອນ 7 ເນາະ. ເດືອນ 6 ເດືອນ 6 ບໍ່? ອໍ ປີກາຍນີ້ເດືອນ 6 ເດືອນນີ້ ບາດມາມື້ນີ້ ມາປີນີ້ 2026 ເນາະ. ໂອ້ຍ ທຸກຄົນເອີຍ ຝົນກໍບໍ່ໄດ້ຕົກ ຊາວບ້ານກໍຊິຕາຍ ຍັງບໍ່ມີນ້ຳຝົນນີ້ແຫຼະເນາະ. ຕອນນີ້ຄັນມີຜູ້ບ່າວມາມັກເຈົ້ານີ້ ພ້ອມຊິສ້າງຄອບຄົວບໍ່? ພ້ອມ. ພ້ອມ. ບໍ່ຢາກເຖົ້າຂ້າງບ້ານເນາະ. ຢ້ານເຖົ້າຂ້າງບ້ານບໍ່? ດົນແລ້ວເດ້ເຈົ້າ ໄດ້ບໍ່ 20 ປາຍປີ? 19 ປີ. ໂອ້ ຍັງບໍ່ໄດ້ທັນເຖົ້າຊະສ່ຳນັ້ນ. 19 ປີລະເດີທຸກຄົນເດີ. ນ້ອງວ່າຢ້ານເຖົ້າຂ້າງບ້ານແລ້ວ ຄັນມີຄົນຮັກຄົນມັກກໍຊັບພ້ອມເນາະ ສ້າງຄອບຄົວ. ຢາກມີຜົວຄືກັນແຫຼະ ດົນແລ້ວ ຢູ່ນຳອີ່ພໍ່ອີ່ແມ່ດົນແລ້ວ. ສົມມຸດວ່າຢູ່ໄກ ເຂົາເຈົ້າກໍມັກບໍ່? ມັກ. ຢູ່ແຖວເມືອງເຊໂປນ ເມືອງວິລະ ເມືອງພີນ ມັກ ມັກ ຄັນເຂົາມັກແທ້ເນາະ ຈິງໃຈເນາະ. ອ້າວ ທຸກຄົນເອີຍ ຄ່າດອງກໍປະມານເທົ່າໃດ ຄ່າດອງເຈົ້າຕອນນີ້? 30 ລ້ານ. 30 ລ້ານຄືເກົ່າ ບໍ່ຫຼຸດ ນີ້. ເອົາ ທຸກຄົນເອີຍ ມາຢ້ຽມມາຢາມສາວເພີ ທຸກຄົນ ກໍຊິປະມານສ່ຳນີ້ລະ ທຸກຄົນເອີຍ. ນ້ອງກໍຊິໄປອາບນ້ຳ ໃຫ້ນ້ອງໄປອາບນ້ຳກ່ອນ. ຄລິບນີ້ກໍປິດໄວ້ເທົ່ານີ້ກ່ອນເດີ ສາວເພີເດີ. ໂດຍ ຖ້າຍັງບໍ່ທັນໄດ້ມີຄູ່ກໍຂໍໃຫ້ມີຄູ່ໄວໆເດີ ມີຂ່າວດີໄວໆ. ເອົາ ບາຍບາຍ.